າວເປັນທີ່ຮຽບຮ້ອຍ ອັນໃດດີໆ ອັນໃດງາມໆ ກະຖືວ່າທາງໝໍພອນ ກະຖືວ່າໄດ້ກ່າວສຳລັບຕອນເຊົ້າຂອງມື້ນີ້ ເປັນສິລິມົງຄົນໃຫ້ແກ່ທັງຄູ່ສົມລົດໃໝ່ ແລະ ພິເສດຄ່ຳຄືນນີ້ ຖືວ່າໄດ້ມາຈັດງານລ້ຽງຂຶ້ນຢູ່ທີ່ພັດຕາຄານດາວຄຳ. ພັດຕາຄານດາວຄຳຖືເປັນກຽດຢ່າງຍິ່ງທີ່ໄດ້ຮັບກຽດຈັດງານລ້ຽງຂຶ້ນໃຫ້ແກ່ທັງເຈົ້າບ່າວເຈົ້າສາວ ພ້ອມດ້ວຍເຈົ້າພາບທັງສອງກັບສອງຝ່າຍ. ຕໍ່ໄປຂໍຮຽນເຊີນເຈົ້າບ່າວເຈົ້າສາວ. ສຳລັບວັນນີ້ ທາງບັນດາທ່ານບັນດາແຂກທີ່ມີກຽດທຸກທ່ານ ເຮົາກະຖືວ່າໄດ້ໃຫ້ກຽດທີ່ວ່າມາຮ່ວມໃນງານສະເຫຼີມສະຫຼອງງານສຸກສັນວັນວິວາ ທຳບຸນໃຫ້ແກ່ທັງບ່າວສາວ. ຖືວ່າໃຫ້ກຽດເຮົາກ້າວຂຶ້ນສູ່ໜ້າເວທີ ຮອດເວລານາທີອັນເດີກັນຢ່າງດີແລ້ວ ຂໍເຊີນ. ເຈົ້າບ່າວເຈົ້າສາວແລ້ວ. ເຈົ້າ ພິເສດຝ່າຍຊາຍ ຄົນໃຫ້ແກ່ຄູ່ສັງຄົມຄວາມໝາຍ. ກ່ອນອື່ນຂໍຮຽນເຊີນທ່ານພັນເອກ ຄຳວົງ ຈັນຍາລາດ ໃຫ້ກຽດກ່າວຄຳໂອວາດໃຫ້ແກ່ຄູ່ສັງຄົມຄວາມໝາຍ. ຂໍຮຽນເຊີນ. ຂໍສຽງຕົບມືຈາກບັນດາທ່ານແຂກທຸກທ່ານ. ຮັລໂຫຼ. ຝ່າຍຊາຍໄດ້ຕົກລົງເປັນເອກະພາບ ເຫັນດີວ່າເອົາເປັນເຂີຍໄດ້ ເອົາເປັນໃພ້ຄ້ຳຄູນບ້ານຄູນເຮືອນໄດ້. ດັ່ງນັ້ນ ພວກຂ້າພະເຈົ້າ ແລະ ເປັນສັກຂີພະຍານ ແລະ ທັງສອງຄົນນີ້ ໃນມື້ນີ້ຕໍ່ໄປນັ້ນ ສະຫຼະຄວາມເປັນໂສດ ມາສູ່ຄອບຄົວ ເຮັດຈັ່ງໃດຄອບຄົວຊິຈະເລີນຮຸ່ງເຮືອງ. ຂໍໃຫ້ລູກຫຼານທັງສອງຄົນພະຍາຍາມຮູ້ຕ່ຳຮູ້ສູງ ຮູ້ພີ່ຮູ້ນ້ອງ ທັງຝ່າຍຊາຍທັງຜົວ ແລະ ຮູ້ພີ່ນ້ອງທັງເມຍ. ອັນນີ້ກໍແມ່ນອັນໜຶ່ງທີ່ໃສ່ໃຈ ອັນວ່າຄອບຄົວວ່າມີແຕ່ຂ້ອຍແລະເຈົ້າ ຈົນເຖົ້າຊົ່ວຊີວາ. ອັນນີ້ກໍແມ່ນຖືວ່າເປັນຄຸນສົມບັດຂອງຄອບຄົວທີ່ດີ. ດັ່ງນັ້ນ ຂ້າພະເຈົ້າ ຖ້າໃຜມີຈອກ ຂໍເຊີນຍົກຈອກ ເພື່ອເປັນສິລິມົງຄົນໃຫ້ແກ່ຄູ່ຄອງຄວາມໝາຍ. ຂໍເຊີນ ຂໍຂອບໃຈ. ຂໍຂອບໃຈທາງທ່ານພັນເອກຄຳ. ຂໍສຽງຕົບມືຈາກບັນດາທ່ານແຂກທຸກທ່ານໃຫ້ແກ່ເຈົ້າບ່າວເຈົ້າສາວ.